ສະຖານທີ່ແຫ່ງນີ້ ເພື່ອອຳນວຍຄວາມສະດວກຮອບດ້ານທຸກສິ່ງຢ່າງ. ເອົາລະ ບັນດາທ່ານແຂກຜູ້ມີກຽດ ສຳລັບປັດຈຸບັນນີ້ເດີນທາງມາຮອດມວຍຄູ່ເອກຂອງພວກເຮົາກັນແລ້ວ ໃນລຸ້ນນ້ຳໜັກ 56 ກິໂລກຣາມ. ຂໍສຽງຕົບມືດັງໆໃຫ້ກັບນັກມວຍໃນມຸມສີແດງ ໄຊມັນ ລູກບ້ານດົງ. ນີ້ກໍຄືທາງດ້ານນັກມວຍມຸມສີແດງ ໄຊມັນ ລູກບ້ານດົງ ອາລຸນ ຂຸນເມືອງຫຼວງ. ທ່ານປະທານ ສຳລັບການເປີດຕົວນັກມວຍທັງຄູ່ ມວຍຄູ່ເອກໃນລາຍການກໍຄື ໄຊມັນ ລູກບ້ານດົງ ພົບກັບທາງດ້ານມຸມຟ້າ ເພັດອາລຸນ ຂຸນວັງຫຼວງ ເປັນຄ້າຍໃໝ່ມາແຮງສຳລັບຄ້າຍຂຸນວັງຫຼວງ. ປະຫວັດນັກມວຍທ່ານຜູ້ຊົມ ປະຫວັດທາງແບບ ໄຊມັນ ລູກບ້ານດົງ ມີຊື່ແທ້ວ່າ ທ້າວ ສັກໄຊ ພົມມະຈັນ ອາຍຸ 18 ປີ ນ້ຳໜັກ 56 ກິໂລ ຂຶ້ນເວທີມາແລ້ວ 42 ຄັ້ງ ຊະນະ 32 ເສຍສອງ ແລະ ສ່ວນຄັ້ງລ່າສຸດຊະນະ RCL ໃຫ້ກັບໄຂ່ທອງ ຄູ່ເວທີແຊກ ມວຍໄທ ຜູ້ຝຶກສອນຄືອາຈານ ແສງຈັນ ລູກບ້ານດົງ ເປັນຜູ້ຂັບເຄື່ອນ. ປັດຈຸບັນຢູ່ບ້ານດົງ ເມືອງໄຊເສດຖາ ນະຄອນຫຼວງ. ນ້ຳໜັກ 56 ກິໂລ ຂຶ້ນເວທີມາແລ້ວ 39 ຄັ້ງ ຊະນະ 28 ເສຍ 10 ຄັ້ງລ່າສຸດສະເໝີກັບ ຍາເທົາ ລູມພິນີ ແມັກ ມວຍໄທ. ໂອ້ ເປັນມວຍເກຣດດີ ທ່ານຜູ້ຊົມ ມວຍເກຣດດີ ເຄີຍຜ່ານເວທີສັງເຂດໃຫຍ່ມາແລ້ວ ຜ່ານຮອບຜ່ານດາວ ຜ່ານເວທີໃຫຍ່ມາແລ້ວ ສຳລັບຄູ່ນີ້ ຄູ່ເປີດທຳການໃນຄູ່ນີ້ ໃນລາຍການມວຍສືບສານຕຳນານມວຍລາວທີ່ສະໜາມມວຍບ້ານຫີນຫົງ. ຄູ່ຝຶກຂອງທາງດ້ານມຸມຟ້າ ກໍຄືທາງດ້ານອາຈານ ໜູທິບ ລາຊະເຜົ່າ ຫຼືວ່າອາຈານສົມນ້ອຍ. ສ່ວນກຳມະການຕັດສິນຄູ່ເອກແມ່ນອາຈານ ເຢຍໄຊ ເກດວິໄລ ໃຫ້ຄະແນນສາມທ່ານ ມີເພັດ ສີຮັກ ສົມພະວັດ ແກ້ວຈິນດາ ແລະ ພູໂຂງ ພັນສະຖອນ. ເອົາໄວ້ຄູ່ 11 ແລ້ວເນາະ ແລ້ວຖ້າຕິດຕາມຊົມມວຍຄູ່ນີ້ເນາະ ຢ່າລືມຢ່າພາດເດັດຂາດ ມວຍຄູ່ນີ້ ພົບກັນໃນນ້ຳໜັກ 56 ກິໂລ ມວຍຄູ່ເອກ ໄຊມັນ ລູກບ້ານດົງ ພົບກັບເພັດອາລຸນ ຂຸນວັງຫຼວງ ເພັດອາລຸນ ຂຸນວັງຫຼວງ. ຫຼັງຈາກຈົບຄູ່ນີ້ແລ້ວ ຍັງມີອີກສອງຄູ່ເດີ ຍັງມີອີກສອງຄູ່ ກໍຄືເພັດສາຄອນ ພົບກັບທາງດ້ານເພັດພັນແທ້ ປກສ ແລ້ວກໍສາຍປັນ ແຕ່ແຂ່ງຂັນອີກສອງຄູ່. ຖືວ່າຢູ່ນະຄອນຫຼວງມີຫຼາຍຄ້າຍເນາະ ທ່ານຜູ້ຊົມ ໂອ້ 20-30 ຄ້າຍເນາະ ມີຄ້າຍໃນບ້ານດົງນີ້ກໍແມ່ນສະໂມສອນຄຳສິງ ສະໂມສອນໄທລອດ ຂວັນໃຈສິງໂພດ ຕຸ້ຍ ສົມຄຳ ສ ສົມຄຳ ສິດຈາລິກ ຄ້າຍ ປກສ ຄ້າຍ ສົມຄຳ ໂອ້ ຫຼາຍ ຄ້າຍຮັກສາໂພດກໍມີ ຄ້າຍສິດແອນເຊີ ໂຈ້ພາລຸກ ສ ເຊື້ອສານປັນ ສິດເຈ້ໜອງ ສ ຮຸກລຸກ ໂຈ້ພາລຸກ ຂຸນວັງຫຼວງ ສິດສະຫຼາດ ໂອ້ ຫຼາຍຄ້າຍ ນະຄອນຫຼວງ. ມາສູ່ຜົນງານແຂ່ງຂັນຄັ້ງທີເນາະ ມາສູ່ຜົນງານ ເພື່ອສືບສານຕຳນານມວຍລາວໃຫ້ກ້າວໜ້າຕໍ່ໄປ. ຜູ້ໃດສົມສັກສີເດີ ຜູ້ໃດເດີ ຖ້າສົມຫຼາຍກວ່າໝູ່ ຕ້ອງມີສົມສັກສີ ຜູ້ໃດເດີ. ປະທານສະຫະພັນມວຍລາວ ວົງອູຊູນະຄອນຫຼວງ ກໍເປັນກຽດຂອງເຮົາ. ຂໍສຽງຕົບມືຕ້ອນຮັບທ່ານ ຄຳສິງ ສຸນທະດາ ໃຫ້ໄດ້ໃຈດີ ເປັນສຸພາບບຸລຸດທີ່ວ່າມີໃຈກິລາເກີນ 100%. ເອົາ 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 ຍົກທີສອງ ສືບສານງານມວຍລາວ ພົບກັນທີ່ສະໜາມມວຍບ້ານຫົວນີ້ ຄູ່ເອກແລ້ວ ຄູ່ເອກແລ້ວ ໄປ ເອົາລົງກັນໄປ ເອົາໄປ ເອົາໄປ ເລີຍ ເລີຍ. ເພັດອະລຸນ ຄຸນວັງຫຼວງ. ເຊີນມາຍົກຕໍ່ໄປ ຕ້ອງເອົາມາຄັດເດີ ນັກມວຍອ້າຍລ້ຽງເດີ ຊິງມາເລີຍ ໂອ້ຍ ເອົາມາຄັດເດີ ອ້າຍເລີຍ ຕັດຄໍໃສ່ເລີຍ ພາສາລາວເຮົາວ່າ ຕັດຄໍໃສ່ ເຮົາສູ້ເຕັມທີ່. ອ້າຍລ້ຽງທາງດ້ານມຸມແດງ ສັ່ງໃຫ້ມັນຕີຕະຫຼອດເດີ ແສງແກ່ນ ລູກບ້ານດຸ່ງ. ເດີນທາງໄປທາງມວຍຄູ່ທີສີ່ເນາະ ຄູ່ສີ່ ໄຊມັດ ພົບກັບເພັດອະລຸນ. ເບິ່ງວ່າຍົກຕໍ່ໄປຈະເປັນຈັ່ງໃດ ຍົກຕໍ່ໄປ. ແລະ ອີກທີໜຶ່ງ ຂອບໃຈເຄື່ອງດື່ມລາວແກັສ ຂອບໃຈເຄື່ອງດື່ມລາວແກັສ ເຄື່ອງດື່ມຄຸນນະພາບ ມື້ນີ້ມາແຈກຟຣີ ເຄື່ອງດື່ມລາວແກັສ ເຄື່ອງດື່ມບຳລຸງຮ່າງກາຍ ມີວິຕາມິນຫຼາຍຊະນິດເນາະ. ດື່ມແລ້ວວ່າດີຕໍ່ຮ່າງກາຍ ດີຕໍ່ສຸຂະພາບ ເຄື່ອງດື່ມລາວແກັສ. ກຽມຈະປ່ອຍໂຕຍົກທີສາມ. ຍົກສາມແລ້ວກັນ ກຳມະການຕ້ອງເລັ່ງມາຕື່ມ ອາຈານວຽງໄຊ ເລັ່ງ ສາມ ເລີ່ມ. ຽງຈັນເນາະ ຄຶກຄັກຄຶກຄື້ນ. ມື້ນີ້ທາງຄ້າຍລູກຕຸ່ມມາຫຼາຍຄົນເລີຍເນາະ ຍົກຄ້າຍເລີຍ ຄ້າຍລູກຕຸ່ມ ຫົວໜ້າຄ້າຍເພິ່ນນຳພາມາເລີຍເນາະ ທ່ານແສງຈັນ ລູກຕຸ່ມ ກໍມີ ໂອ້ ໃນເລື່ອງເສື້ອດຳນີ້ກໍຄືສອນອອນລາຍເນາະ ສອນອອນລາຍ ລູກຕຸ່ມ ນ້ອງໂອກຳລັງຈົດລາຍງານຢູ່ ນ້ອງໂອ ເພັດທ່າເຮືອ ເປັນພັນທະມິດຂອງລູກຕຸ່ມ ນ້ອງໂອ ເພັດທ່າເຮືອ ນ້ອງໂອ ກະຊວງ ປກສ. ສ່ວນທາງດ້ານຄ້າຍຂຸນຫຼວງນີ້ ຮານຕ້ານີ້ ມາໃຫ້ນ້ຳມາສອນຢູ່ຕົວເອງ ຮານຕ້າ ຫົວໜ້າຄ້າຍ ແລ້ວກໍມີສິງນ້ອຍ ກອງທັບນີ້ ມາໃຫ້ນ້ຳໃຫ້ກັບນັກມວຍໝູປ່າເນາະ ເບິ່ງວ່າໃຜຈະເຂົ້າປ່າ ໃຜຈະໄດ້ຮັບການຍົກມືຂຶ້ນຟ້າຊະນະ. ແຕ່ລະຄົນຄັບ ລາຄາເທົ່າໃດ? ແຕ່ລະຄົນຄັບ ເພິ່ນມາແຕ່ຊ່ອງ 3 ມື້ນີ້ເພິ່ນມາເບິ່ງຊ່ອງ 5 ມື້ນີ້ເພິ່ນມາເບິ່ງ ມາຊ່ອງ 3 ມາເລີຍ ມາເວທີຂອງຜົມເລີຍ. ຍົກທີ 4 ກຳລັງຈະເລີ່ມຕົ້ນຂຶ້ນ. ທີ່ວ່າຊະນະເນາະ ຄູ່ທີໜຶ່ງ ທີສອງ ທີ່ວ່າຊະນະ ກະກຽມຂຶ້ນຮັບລາງວັນເນາະ. ນັກມວຍທີ່ຊະນະໃນຄູ່ທີໜຶ່ງກໍເປັນເພັດສະອາດ ບ້ານໂຄກສະອາດ, ສ່ວນຄູ່ທີສອງກໍເປັນທາງເພັດປະກາຍຟ້າ ຈາກຄ້າຍມວຍ ປກສ ເນາະ, ກະກຽມຂຶ້ນຮັບລາງວັນເລີຍເນາະ. ສະໜາມເວທີມວຍແຫ່ງນີ້ເນາະ ຈະຈັດແຂ່ງຂັນອາທິດໜຶ່ງສອງຄັ້ງເນາະ ສອງໄຟ ແລ້ວຖ້າຕິດຕາມຊົມວ່າຈະຈັດໃນອາທິດໃດເນາະ ແລ້ວພວກເຮົາຈະຈັດຕໍ່ເນື່ອງອາທິດລະສອງຄັ້ງເນາະ ຕາມໂປຣແກຣມ ຕາມທາງທ່ານວັນນະເດດ ແກ້ວຄຳ ທີ່ວ່າລາຍງານມາ ພວກເຮົາຈະຈັດແຂ່ງຂັນອາທິດໜຶ່ງສອງຄັ້ງ. ແລະ ຂໍແຈ້ງໃຫ້ກັບຫົວໜ້າຄ້າຍທ່ານໃດຕ້ອງການຈະສົ່ງນັກມວຍເຂົ້າແຂ່ງຂັນ ກໍຂໍໃຫ້ແຈ້ງເຈດຕະນາ ແຈ້ງຈຸດປະສົງໃຫ້ກັບພວກເຮົາຮັບຊາບເນາະ. ວ່າຈາກຄ້າຍອ້ອມຂ້າງນະຄອນຫຼວງ ຫຼືວ່າຈາກຕ່າງແຂວງເນາະ ກໍໄດ້ນະ ແຈ້ງເບິ່ງຈຸດປະສົງມາເນາະ. ຫຼາຍຄ້າຍຢູ່ນະຄອນຫຼວງ ຫຼາຍຄ້າຍຢູ່ເນາະ ບໍ່ວ່າຈະມາຈາກຄ້າຍລຸງບຸນ ຈາກຄ້າຍສະໂມສອນຄຳເສງ ຈາກສະໂມສອນໄທນອກ ຈາກຫົວໃຈສີໂຄດ ຈາກຕຸ້ຍ ສອ ທອງຄຳ ຈາກຄ້າຍ ສອ ທອງຄຳ ຫຼາຍໆຄ້າຍເນາະ. ຕິດຕໍ່ຫາທາງອາຈານບົວເງິນ ສິດຄຳຄູນ ເນາະ ຜູ້ປະກົບຄູ່ມວຍເນາະ ຫຼືວ່າເປັນໂປຣໂມເຕີ ກັບອາຈານບຸນເພັງ ສິລິຮັດເນາະ ຜູ້ປະກົບຄູ່ມວຍ. ເພາະວ່າໃນນະຄອນຫຼວງມີຫຼາຍຄ້າຍເນາະ ເກີດຂຶ້ນ ຄ້າຍ ປກສ ຄ້າຍກອງທັບ ຄ້າຍສິດຈັນເພັງ ຄ້າຍ ສອ ທອງຄຳ ຄ້າຍຫຼັກ 36 ຄ້າຍສິດຈັນເສີດ ຄ້າຍສິດໂຕ້ຟ້າລຸ້ງ ຄ້າຍ ສອ ເຊນສັງສັນ ຄ້າຍສິດເຈ້ຍໝອງ ບ້ານນາຄອຍ ຄ້າຍ ສອ ລຸງ ຄ້າຍນາງສາວໄທ ຄ້າຍລຸງເພັດ ຄ້າຍສະນ້ອຍ ຄ້າຍຂຸນຕຳຫຼວດ ຫຼາຍຄ້າຍ. ເອົາ ຄູ່ສຸດທ້າຍ ຄູ່ສຸດທ້າຍ. ຂໍສຽງປົບມືໃຫ້ດ້ວຍເດີ. ໂອ້ ສູ້ຍັງສົມສັກສີ ມາອີ່ຫຼີ ສົມແລ້ວວ່າເປັນຄູ່ເອກໃນລາຍການມື້ນີ້. ທາງດ້ານໄຊມ່ອນ ລຸງບຸນ ກັບເພັດອະລຸນ ຂຸນຕຳຫຼວດ. ສຳລັບນັກມວຍທີ່ວ່າແຂ່ງຂັນໄປໄດ້ສອງຄູ່ເມື່ອກີ້ນີ້ເນາະ ເອົາແຕ່ຜູ້ທີ່ວ່າຊະນະເນາະ ຂຶ້ນມາເທິງເວທີເນາະ ກະກຽມໄວ້ເລີຍ. ນັກມວຍທີ່ຊະນະໃນສອງຄູ່ທີ່ຜ່ານໄປເມື່ອກີ້ນີ້ ທີ່ວ່າຍັງບໍ່ທັນໄດ້ລາງວັນ ກະກຽມໂຕເລີຍເນາະ. ສ່ວນນັກມວຍຄູ່ນີ້ ຄົນໃດຊະນະຂຶ້ນເທິງເວທີເພື່ອຮັບຂັນລາງວັນເນາະ. ເອົາ ກຳລັງລວບລວມຄະແນນເນາະ ໄປໄດ້ມາແລ້ວ ອອກໄປທີ່ມຸມໃດ ໄປໄດ້ທີ່ສາມ ລຽນມຸມແດງ ເປັນຝ່າຍທີ່ເອົາຊະນະລູກສຸດທ້າຍເນາະ. ໂອ້ ວຽດໄດ້ເອົາຊະນະລູກສຸດທ້າຍ. ໄຊມ່ອນ ລຸງບຸນ ວຽດເອົາຊະນະໂຄ້ງສຸດທ້າຍເຂົ້າເສັ້ນໄຊ. ຢືນເທິງເວທີກ່ອນນະ ຢືນເທິງເວທີກ່ອນ. ຂໍເຊີນນັກມວຍທີ່ແຂ່ງຂັນໄປ ຄູ່ທີ່ວ່າໄດ້ລາງວັນໄປແລ້ວ ແລ້ວກໍຕໍ່ມີເພັດຊະຄາດ ບ້ານໂຄກສະອາດ